ສາວໜອງລີ. ບາດນີ້ລະເບິດໄປ ເບິດໄປລະເບິດ ບໍ່ມີ ບໍ່ມີ ລະຍັງແຕ່ສາວດົງດອກໄມ້ນີ້ຍັງຄົງຢູ່ດົນ ແລະແບບໄປຈ້າງຈັບຈອງຍາມໃດກໍໄດ້ເລີຍຫັ້ນນະ. ງົງ ຍັງງົງຢູ່ ເວົ້າວ່າບໍ່ມີຜູ້ບ່າວ ພັດແຊັດຢູ່ຕະຫຼອດ ບໍ່ໄດ້ວ່າງເລີຍມືແຕ່ລະຄົນພຸ້ນ. ຜູ້ໃດເປັນເອື້ອຍເປັນນ້ອງນີ້? ຜູ້ນີ້ ຜູ້ນີ້ເປັນເອື້ອຍ ລື່ນເດືອນແມ່ນບໍ່? ຜູ້ນັ້ນ 16 ປີ. ຂອງດີມູນແມ່ ຮັກສາໄວ້ແດ່ເດີຄຳແພງ ໄຂ່ຂາວໄຂ່ແດງ ຖະໜອມແພງເອົາໄວ້ເດີຫຼ້າ ຢ່າໃຫ້ໃຜຊິມ ເຈາະຈິ້ມຂອງເຈົ້າລະລາ ບໍ່ທັນໄດ້ ເຈົ້ານັ້ນມີຄ່າ ໄດ້ແລ້ວນາເຈົ້າບໍ່ມີຄວາມໝາຍ. ເຮືອນພັກແກ້ວດາລາພີ່ນ້ອງ ຕອນນີ້ບ່າວໄທຄຳຢູ່ທີ່ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນເນາະ ກະທັກທາຍສະບາຍດີກັນໃນຊ່ວງຍາມເຊົ້າໆເນາະພີ່ນ້ອງ. ມື້ນີ້ມາເລາະມາທ່ຽວບຸນກອງເຂົ້າຢູ່ບ້ານສີວິໄລພີ່ນ້ອງ ກະເປັນມາແຕ່ມື້ວານນີ້ລະ ແຕ່ມື້ນີ້ເປັນມື້ທຳອິດ ມື້ເລີ່ມຂອງເພິ່ນເນາະ. ດຽວບັນຍາກາດເປັນຈັ່ງໃດ ດຽວເຮົາຊິພາເລາະເບິ່ງເມືອງໄຊບົວທອງພີ່ນ້ອງ ຈັກໜ້ອຍໜຶ່ງເນາະ. ບັນຍາກາດຍາມເຊົ້າຢູ່ທີ່ເມືອງໄຊບົວທອງເນາະ. ຕອນນີ້ບ່າວຕຽງພັກຢູ່ຈຸດນີ້ແຫຼະພີ່ນ້ອງ ບ້ານພັກແກ້ວດາລາເນາະ ເປັນບ້ານພັກຂອງທ່ານນາຍບ້ານເນາະ. ກະເປັນຄັ້ງທີສອງທີ່ບ່າວໄທຄຳມາພັກຢູ່ຈຸດນີ້. ຕອນນີ້ເຮົາດຽວລໍອອກໄປກິນເຂົ້າກ່ອນ ກິນເຂົ້າແລ້ວຊິພາພີ່ນ້ອງທ່ຽວເນາະ. ໃນມື້ນີ້ພວກເຮົາຊິທ່ຽວໃສກະຕິດຕາມໄປນຳກັນເດີ. ໄປ ດຽວອອກໄປກິນເຂົ້າກັບທີມງານພີ່ນ້ອງເອີຍ. ມື້ນີ້ກະມີທີມງານຫຼາຍໆທີມເລີຍ ທັງນັກຮ້ອງສິນລະປິນເນາະ ອ້າຍຕອຍນິພົນກະມາ ແລ້ວກະນ້ອງຈິດສະດານິພົນກະມາເນາະ ລູກສາວຫຼ້າເພິ່ນ ຍັງບໍ່ທັນໄດ້ອອກຄລິບນຳເພິ່ນຈັກບາດ ບໍ່ຮູ້ວ່າເພິ່ນຢູ່ຈຸດໃດລະ. ດຽວເຮົາໄປກິນເຂົ້າກ່ອນ ກະງານກະຊິເປັນຕອນແລງເນາະ ຕອນແລງ ບ່າວຕຽງກະມາຮັບໃຊ້ກ່ຽວກັບການເກັບພາບວິດີໂອໃຫ້ເພິ່ນເນາະ. ຊ່ວງນີ້ກະບໍ່ຄ່ອຍໄດ້ອອກຊົນນະບົດໃຫ້ພີ່ໃຫ້ນ້ອງໄດ້ເບິ່ງປານໃດ ມາຮັບຈ້າງລະພີ່ນ້ອງເອີຍ. ເງິນຢູທູບມັນຊິວ່າຈັ່ງໃດ ມັນບໍ່ໄດ້ດັ່ງທີ່ເຮົາຄິດ ມັນບໍ່ຄືເກົ່າແລ້ວເນາະ. ການເຮັດຄລິບເຮັດຫຍັງກະໄດ້ ເງິນມັນກະບໍ່ພໍຮອດຄ່າເດີນທາງໄປ ເຮົາກະເລີຍຕັດສິນໃຈອອກມາຮັບງານແບບຊີ້ ປັບປ່ຽນຕົວເອງ. ໄປ ດຽວເຮົາໄປກິນເຂົ້າກ່ອນບາດນີ້. ທີມງານ ໜ້າຈະເປັນທີມງານສາວດົງດອກໄມ້ເນາະ ສາວລຳວົງ. ມື້ນີ້ກະທາງເບຍສະຫວັນເພິ່ນຈັດສະຖານທີ່ກິນເຂົ້າເອື້ອອຳນວຍໃຫ້ກັບທີມງານເບິດສູ່ຄົນ. ດຽວເຮົາໄປເບິ່ງວ່າເຮົາຊິໄປກິນເຂົ້າຢູ່ໃສ. ຮອດແລ້ວເນາະພີ່ນ້ອງເນາະ. ສະຖານທີ່ກິນເຂົ້າຂອງພວກເຮົາມາເຖິງແລ້ວ. ປ້າ ຜູ້ສາວມາແຕ່ໃສອີກພຸ້ນນະ? ຜູ້ສາວມາແຕ່ໃສນໍບາດນີ້? ຄືຫຼາຍຄົນແທ້ ຄືໂຊກດີແທ້ມື້ນີ້. ໂອ້ ສາວດົງດອກໄມ້ນີ້ພີ່ນ້ອງນີ້. ປ້າ ງາມສົມຊື່ ສົມຊື່ລືນາມ. ເບິດໃນທີມນີ້ຈື່ແຕ່ຜູ້ດຽວ ສາວປານ້ອຍ. ແຕ່ຕອນຖ່າຍເພິ່ນເຕັ້ນນະ ຊິບໍ່ຄ່ອຍຖ່າຍເພິ່ນດອກ ຢ້ານເພິ່ນອາຍ. ບັນຍາກາດ ເອົາ ດຽວເຮົາຮອງທ້ອງ ດຽວບ່າວຕຽງພາໄປໃສກໍລໍຕິດຕາມເບິ່ງເດີພີ່ນ້ອງເດີ. ປາດໂທ້ ເຮືອນເຮຍເພິ່ນນີ້ ມີໜອງປາອີກນີ້. ໂອ້ ຕົວນີ້ຄອກເປັດເພິ່ນເນາະນີ້ເນາະ ຄອກໄກ່ ຄອກເປັດ. ປ້າ ໜອງປາ. ເອົາອັນໃດເປັນເຫຍື່ອມັນ? ບໍ່ມີເຫຍື່ອເລີຍຫວາ? ມັນມີຈັກໜອງນີ້? ສີ່ໜອງ. ໂອ້ ເພິ່ນຈົກໄວ້ເລີຍເນາະ. ໂອ້ ຄັກໆໆ ໝົດສາຍຊີວິດບາດຊິຄັກແຮງ. ເອົາຫຍັງເຮັດເຫຍື່ອມັນ? ຄົນເຮົາກໍມັກໃຜມັກມັນເດ້ພີ່ນ້ອງ ມັກແບບໃດກໍຢູ່ແບບຊັ້ນໂລດແຫຼະ. ເນາະ ຊີວິດເຮົາຢູ່ບ່ອນຊຸມແຊວບໍ່ໄດ້. ມັກແບບໃດກໍເລືອກໂລດ. ປາຫຍັງສ່ວນຫຼາຍນີ້? ຄົບ ຄົບເລີຍ. ສິດໃຫ້ໄດ້ປາດຸກເດີ ບອກມັນເອົາປາດຸກມາ. ໂອ້ ບັນຍາກາດດີພີ່ນ້ອງ ປຸກມາຢູ່ໄປຊິຄັກແຮງ. ປາເຈົ້າຊິບໍ່ອາຍກ້ອງຂ້ອຍຫວາ? ຂ້ອຍຢ້ານມັນອາຍກ້ອງຂ້ອຍນະນີ້. ໂອ້ຍ ເອົາງ່າຍໆໄປຊີ້ເລີຍບໍ? ປາດໂທ້ ແມ່ນອີ່ຫຍັງມັນກໍກິນປານີ້ ບໍ່ທຳມະດາ. ເລືອກ ເລືອກ ນີ້ ຄັກໆ ນັ້ນນີ້ ປານິນ. ໂອ້ ເອົາເບຍສະຫວັນເກືອມັນຫວາ? ໂອ້ ສະບາຍເດ້ພີ່ນ້ອງ. ມັນມີມວຍ ມັນຍົວະກິນອາຫານໄດ້ເສີຍ. ເອົາ ພາດໄປໜຶ່ງ. ໂອ້ ມັນດີໃຈ ມັນບ່ອນ ມັນເຮັດໃສ່ຂະໜາດ. ໂອ້ ປາລ້ຽງ. ເອີ ມັນຫຼິ້ນມວຍໃສ່ເຈົ້າຂອງສະລະ ບາດນັ້ນ. ແມ່ນ ມັນເຮັດອີກລອບສອງ. ວ່າມັນບໍ່ສະຫຼາດບໍ? ເບິດເຫຍື່ອໄປສາມຕ່ອນ ໄດ້ໂຕໜຶ່ງ. ຄືວ່າສາວລຳວົງນີ້ຢາກນອນແລ້ວ ດຽວໄປຢອກກ່ອນໜ້ອຍໜຶ່ງ ໄປຢອກສາວລຳວົງກ່ອນ ມາທຳຄວາມຮູ້ຈັກກັນອີກບາດໜຶ່ງກ່ອນ. ມື້ວານນີ້ຍັງບໍ່ຈື່ຊື່ປານໃດ. ຜູ້ໃດຂີ້ອາຍກວ່າໝູ່ນີ້? ບະ ຜູ້ໃດອາຍກວ່າໝູ່? ຜູ້ນີ້? ຫຼານເຈົ້ານີ້ແມ່ນບໍ່ອາຍກວ່າໝູ່ຫະ? ໂດຍ ໂອ້ຍ ນີ້ ປາດໂຕ ເອົາ ໂອ້ ສາວປານ້ອຍກັບປານິນຢູ່ໃກ້ກັນເລີຍ. ໂອເຄ ເພິ່ນຊິປີ້ງປາໃຫ້ກິນໄດ້ມື້ນີ້. ເປັນຫຍັງເຈົ້າຈັ່ງອາຍ? ເຈົ້າກໍບໍ່ມີແຟນຈັກເທື່ອແລ້ວເຈົ້າອາຍ. ລາວກໍບໍ່ທັນມີອີ່ຫຼີຫັ້ນແຫຼະ ເນາະ. ຈັກປີແລ້ວຕອນນີ້? 18 18 ປີ. 18 ປີຊິເຂົ້າເນາະ ຫຼືວ່າເຕັມແລ້ວ? ເຕັມ 18 ລະ. ເຕັມແລ້ວ ຊິເຂົ້າ 19 19 ປີລະ. ຢູ່ມາເຫິງປານນີ້ຍັງບໍ່ມີແຟນນຳລະເນາະ. ເລືອກຫຼາຍຕິອ້າຍວ່າ. ຫາໃຫ້ລາວແດ່. ໂອ້ຍ ປັບໝາກຊາວໂລດແຫຼ້ວ. ເຂົ້າມາຊ່ອງບ່າວຕຽງຄຳ ມີຄົນທັກມາໂລດ. ຕິດຕໍ່ໄປໂລດເດີ ສາວດົງດອກໄມ້ເດີພີ່ນ້ອງເດີ. ຢູ່ດົງດອກໄມ້ເລີຍຫວາ? ແມ່ນ. ຢູ່ໜ່ວຍໃດ? ເຮືອນເລກທີ່ເທົ່າໃດ? ເອົ້າ ຈັ່ງຕາມໄປອັນ ຮູ້ແລ້ວເນາະ ເວົ້າປັບກໍຮູ້ປຸບໂລດແຫຼະ. ເຫັນໃນຮູບຄືມີຫ້າຄົນ. ມີຫ້າ ແຕ່ວ່າທີມອັນແບ່ງແຍກທີມໄປ. ທີ່ອີກທີມໜຶ່ງລະໄປເຕັ້ນໄວ້ເມືອງສາງເທິງ. ອໍ ຄິດວ່າດັງແລ້ວແຍກວົງຊັ້ນດອກ. ມື້ນີ້ອອກສອງທີມເດີຈ້າ ວັນທີ 20 ໄປເຕັ້ນງານແຈກບຸນບ້ານເມືອງສາງເທິງເດ້. ສະແດງວ່າເຮົາຮັບງານນີ້ຮັບທຸກຮູບແບບເລີຍແມ່ນບໍ່? ແມ່ນ. ງານບວດກໍຮັບ? ຮັບ. ຄັນຈ້າງໄປຟ້ອນນີ້ຮັບເບິດ. ອໍ ແຕ່ວ່າອັນນີ້ແຫຼະຄືອັນຄິດວ່າມາແລ້ວຊິເປັນແບບລຳວົງ ມາແລ້ວລະບໍ່ເປັນແບບລຳວົງ ແບບຄືເມືອງໜອງບົກເນາະ ເປັນເຕັ້ນຢູ່ເທິງເວທີ. ແມ່ນ. ແຕ່ກ່ອນແຫຼະມັນເຕັ້ນເທິງເວທີມັນກະເຕັ້ນໄດ້ ແຕ່ຊ່ວງນີ້ມັນລະເຕັ້ນຍາກ ເພາະວ່າເຮົາໃສ່ຊຸດແບບຄືແຕ່ເກົ່າບໍ່ໄດ້ເດ້ຊະ. ເພິ່ນປ່ຽນລະບົບແລ້ວ. ມັນຕ້ອງໄດ້ໃສ່ແບບສາວລຳວົງ. ກະບໍ່ເປັນຫຍັງ ກະເອົາອີງຕາມເຈົ້າພາບເພິ່ນເນາະ ເພິ່ນໃຫ້ເຕັ້ນແບບໃດເຮົາກະບາຍໄປຊັ້ນໂລດລະ. ກະບໍ່ຍາກດອກ. ດີ ເຈົ້າພາບນີ້ໂອເຄ ໃຈດີແຮງ. ກະມີສີສັນໄດ໋ ມີສີສັນ ຄືນ້ອງໆສາວລຳວົງຂຶ້ນມາຟ້ອນຢູ່ເທິງເວທີນີ້ ມັນເພີ່ມສີສັນແບບ ມັນເຮັດໃຫ້ຄົນເບິ່ງກັບການເສບສົດມັນເຂົ້າກັນ. ໂດຍ ມັນເຂົ້າກັນ ມັນກະມີສີສັນຂຶ້ນມາ ມັນກະຍ້ອນໄປຄືໃນຍຸກຊ່ວງ 5 ປີ 10 ປີລະ 10 ປີລະ ຊ່ວງນັ້ນຈະມີຄອນເສີດເນາະ ກະຊິມີສາວຫາງເຄື່ອງ ປະມານນີ້ ບໍ່ໄດ້ເຫັນດົນລະ. ກະໄດ້ເຫັນອີກຄັ້ງໜຶ່ງກັບສາວລຳວົງບ້ານດົງດອກໄມ້ ພີ່ນ້ອງ ກະຢາກໃຫ້ຮັກສາອະນຸລັກໄວ້ແບບຊີ້ເນາະ. ລຸ້ນນີ້ນີ້ ລຸ້ນນີ້ເຖົ້າໄປແບບຊີ້ ກະຕ້ອງມີລຸ້ນສືບທອດ. ມີ. ຜູ້ນີ້ບໍ່ຊິເປັນຜູ້ສືບທອດອີກ ເປັນຜູ້ນຳພາທີມ? ບໍ່ໄດ້ດອກ ຂີ້ອາຍ. ຂີ້ອາຍໂພດເນາະ. ເປັນຫຍັງຈັ່ງອາຍ? ອາຍແຮງແທ້ບໍ່? ອາຍສ່ຳໃດ? ຮະ? ບໍ່ ອາຍຈົນບໍ່ມີຜູ້ບ່າວ ອາຍຈົນບໍ່ປາກນີ້ນະ. ປ້ານີ້ ຈົນຄິດວ່າອ້າຍລົມກັບຄົນປາກກຶກບຸນເຮີ. ໂອ້ຍ ເຈັບຄໍແລ້ວນີ້ ຜູ້ຊວນລົມນີ້ນະ. ອ້າວ ອັນນີ້ໄດ້ເອົາເວົ້າຄືນ ຫຼືວ່າຊື່ຫຍັງເກາະ? ຊື່ຂຽວ. ຊື່ຂຽວເນາະ ນ້ອງຂຽວ. ພໍດີເຂົ້າກັນເລີຍ ເອື້ອຍກັບນ້ອງນະ ຂີ້ອາຍຄືກັນ. ສອງເອື້ອຍນ້ອງບໍ່ນີ້? ແມ່ນ. ເອົາ ຫວນຄືນອີກຜູ້ນັ້ນບາດນີ້ ໃຫ້ອ້າຍຖາມອີກ ຊິເອີ້ນຊື່ໃຫ້ຊິນຫັ້ນນະ. ຊື່ໝີ. ຊື່ໝີ. ໂດຍ. ນ້ອງໝີ. ຕົວໝີນ້ອຍ. ເອົາ ໝີໃຫຍ່ລະອັນນີ້ນະ. ນ້ອງໝີ ນ້ອງໝີນີ້ມາຊ້ອມຟ້ອນນີ້ໄດ້ຈັກປີລະ? ມາຟ້ອນນີ້ ແມ່ນ ປີທີສາມ. ອໍ 3 ປີ 3 ປີປາຍ. 3 ປີລະ. ອັນນີ້ໃນນ້ອງໃໝ່ນີ້ຫາກະເທົ່າໃດ ຈັກເດືອນເຂົ້າ? ຫາກະເຂົ້າໄດ້ເດືອນກວ່າ. ເພິ່ນກະຊິເປັນຜູ້ ຄັນຊິວ່າແລ້ວກະ ປະສົບການຢູ່ໃນເວທີນີ້ກະຫຼາຍສິບປີແລ້ວເນາະ. ຕັ້ງແຕ່ປີ 1999. ແຕ່ປີ 1999 ໃຜເກີດນັ້ນລະ? ຍັງ ຍັງເນາະ. ຍັງ. ດີໃຈບໍ່ທີ່ວ່າໄດ້ມາຢູ່ໃນຍຸກນີ້? ອາຍບໍ່ ສົມມຸດວ່າມີຄົນ ບໍ່ອາຍ. ບໍ່ອາຍເນາະ. ມີແຕ່ຜູ້ດຽວນີ້ອາຍເນາະໃນທີມ. ອັນນີ້ ເພາະວ່າບໍ່ອາຍ ໄປໃສກໍໄດ້. ເພາະວ່າຄັນຊິວ່າແນວໜຶ່ງ ມັນກໍເປັນມໍລະດົກທາງດ້ານວັດທະນະທຳຂອງລາວເຮົາເນາະ ມີລຸ້ນໃໝ່ໆ ບາດຊິມາສືບທອດນີ້ ບ່າວຕຽງຄຳກໍຄົນໜຶ່ງທີ່ວ່າດີໃຈທີ່ຍັງເຫັນວັດທະນະທຳແບບຊີ້ຢູ່ຫັ້ນນະ ກະຍັງມີແຕ່ບ່ອນດຽວຄືໜອງບົກ. ແມ່ນ. ເປັນເອກະລັກຂອງເມືອງໜອງບົກເລີຍຫັ້ນນະ. ແລ້ວກະຍັງມີຄືເອື້ອຍເພິ່ນນີ້ກໍເປັນຜູ້ສືບທອດໃນການເຕົ້າໂຮມນ້ອງນຸ່ງລູກຫຼານ ແລ້ວກະສືບສານວັດທະນະທຳທ້ອງຖິ່ນເນາະ ຄັນຊິວ່າແນວໜຶ່ງ. ແມ່ນ. ແຕ່ກ່ອນທີ່ເຮົາຈະມາເຮັດນີ້ ຍັງມີກ່ອນໜ້ານັ້ນອີກແມ່ນບໍ່? ມີ. ໄດ້ຮູ້ຕົ້ນເລື່ອງມັນຢູ່ບໍ່ວ່າເປັນຫຍັງຈັ່ງມີແບບຊີ້ຫັ້ນນະ? ອັນນີ້ກະບໍ່ພໍຮູ້ປານໃດ ເພາະວ່າຂ້ອຍແບບຂ້ອຍໃຫຍ່ມາແລ້ວຂ້ອຍເຫັນມີສາວລຳວົງເລີຍ. ແຕ່ລຸ້ນແມ່ຂອງຂ້ອຍແຫຼະຊິເປັນສາວລຳວົງກົກຂາຂາວແຕ່ກີ້ ເຂົາເຈົ້າຊິໃສ່ກະໂປງຟ້ອນ. ທີ່ຈິງນະ ສາວລຳວົງນີ້ໃນຍຸກ 90 ນີ້ ມີທຸກບ່ອນ ແຕ່ວ່າແຕ່ລະບ່ອນກໍຄືລືມໄປເບິດ ຖິ້ມໄປເບິດ ປະໄປເບິດ ໄປຕາມຍຸກຕາມສະໄໝ. ແມ່ນ. ຍຸກນີ້ແມ່ນຄໍລາເຈນມັນໆ ວ່າຊີ້ລະແມ່ນແລ້ວເລີຍ. ແລ້ວບໍ່ມີແບບຊີ້ຫັ້ນນະ. ແຕ່ກີ້ເຂດເມືອງໜອງບົກນີ້ສາວລຳວົງຫຼາຍໃດ໋. ຊິເປັນສາວນາບ້ານປາ ສາວນາບ້ານປາກໍມີ ແລະ ສາວອັນບ້ານຊຽງດີກໍມີ ສາວຊຽງດີຊິດັງສຸດ. ອໍ ເຂດເມືອງໜອງບົກ ສາວໜອງລີ. ອໍ ບາດນີ້ລະເບິດໄປ ເບິດໄປ ລະເບິດ ບໍ່ມີ ບໍ່ມີ ລະຍັງແຕ່ສາວດົງດອກໄມ້ນີ້ຍັງຄົງຢູ່ດົນ ແລະ ແບບໄປຈ້າງຈັບຈອງຍາມໃດກໍໄດ້ເລີຍຫັ້ນນະ. ແຕ່ບ້ານອື່ນລະບໍ່ມີແລ້ວ. ເຮົາມີສະມາຄົມບໍ່? ຮະ? ຫຼືວ່າເປັນທີມຊື່ໆ? ເປັນທີມ. ເປັນທີມເນາະ. ເປັນທີມ. ຕາມທີ່ບ່າວຕຽງໄດ້ຍິນນີ້ ມີແຕ່ສາວດົງດອກໄມ້ນີ້ແຫຼະດັງ. ແມ່ນ. ເພາະວ່າມັນມີເພງເດ້. ມັນຢູ່ທີ່ເພງ. ແອນ້ອຍນິພົນ ແລະ ມັກສາວລຳວົງດົງດອກໄມ້ແຕ່ກ່ອນ. ອໍ ແຕ່ລຸ້ນລາວ. ສົມພໍຈັ່ງມາແຕ່ງເພງເນາະ. ແມ່ນ. ຊື່ສາວຕິວອ່ອນ ລຸ້ນນັ້ນແຫຼະຊິງາມ ຄົນນີ້ສະເໝີກັນເບິດເລີຍ. ຊິເປັນລຸ້ນເອື້ອຍຂ້ອຍ. ຕອນນັ້ນຂ້ອຍໃຫຍ່ມາ ຂ້ອຍເຫັນເຂົາເຈົ້າໄປຟ້ອນໂລດ ຂ້ອຍກໍເຫັນແອນ້ອຍມາຮ້ອງເພງ. ຍຸກນັ້ນເພິ່ນກໍດັງສົມຄວນເດ້. ແມ່ນ. ເຮົາກໍຍັງໄດ້ຟັງເດ້ ສາວບ້ານດົງດອກໄມ້ ງານປີໃໝ່ຊິກັບໄປຫາ ແມ່ນບໍ່? ງົງ. ຍັງງົງຢູ່ ເວົ້າວ່າບໍ່ມີຜູ້ບ່າວ ພັດແຊັດຢູ່ຕະຫຼອດ ບໍ່ໄດ້ວ່າງເລີຍມືແຕ່ລະຄົນພຸ້ນ. ຜູ້ໃດເປັນເອື້ອຍເປັນນ້ອງນີ້? ຜູ້ນີ້. ຜູ້ນີ້ເປັນເອື້ອຍ ລື່ນເດືອນແມ່ນບໍ່? ຜູ້ນັ້ນ 16 ປີ. ເຊົາຮຽນແລ້ວຫວາ? ເຊົາແລ້ວ. ອອກມາຫາເງິນ. ເອົ້າ ແນວໃດມັນເປັນອາຊີບອິດສະຫຼະ ແລ້ວກະມັນເປັນອາຊີບທີ່ເຂົາເອີ້ນວ່າອີ່ຫຍັງ ເປັນອາຊີບທີ່ສຸດຈະລິດເນາະ. ເຮົາກໍເຮັດສິ່ງໃດທີ່ເຮົາເຮັດແລ້ວ ມັນພໍໄດ້ເງິນຈຸນເຈືອລ້ຽງຄອບຄົວ ກະພ້ອມພາກັນເຮັດ ພີ່ນ້ອງ. ບ່າວຕຽງຄຳກະອອກໄປເລາະຖ່າຍບ້າໆບໍໆ ແບບຊີ້ ກະເຮັດໄປແບບຊີ້ລະ ພໍມີຄົນຈ້າງຢູ່ໄດ໋ ຊ່ວງຫຼັງໆມາ. ແຕ່ຊ່ວງແລກໆກະແມ່ນ ຫ້ວຍ ຈົນໄດ້ຈ້າງຖ່າຍພຸ້ນແຫຼ້ວ. ແຕ່ຊ່ວງຫຼັງໆມາເຂົາຈ້າງໃຫ້ເຮົາຖ່າຍລະ ກະດີໃຈເນາະ. ບໍ່ວ່າຊິເຮັດຫຍັງເນາະເອື້ອຍເນາະ ຖ້າວ່າເຮົາຕັ້ງໃຈ ແລ້ວກະເຮັດໃຫ້ມັນສະໝ່ຳສະເໝີ ແມ່ນ ຄົນກະຊິຮູ້ຈັກເຮົາ ຮູ້ຈັກເຮົາຫຼາຍຂຶ້ນເນາະ. ຄືທີມຂອງຂ້ອຍນີ້ດັງມາຫຼາຍປີແລ້ວໄດ໋ ສະເພາະຂ້ອຍຄຸມມາເອງ ເຈົ້າ ນຳທີມເອງ. ຂ້ອຍກໍມີຫຼາຍລຸ້ນ ມີລຸ້ນ ແຕ່ທີມງານຂອງຂ້ອຍນີ້ ລຸ້ນໃດກໍດັງທຸກລຸ້ນເລີຍ. ຍຸກແຕ່ກ່ອນນັ້ນ ທີມແລກໆອອກມາແລ້ວກະໄປເຕັ້ນນີ້ ຕອນນັ້ນອອກແຜ່ນເນາະ ຍັງແບບບໍ່ມີ ບໍ່ຄ່ອຍມີໂທລະສັບແບບນີ້. ແມ່ນໆໆ ດັງ ແລ້ວກະ ດັງໃນຍຸກນັ້ນ ດັງໃນຍຸກນັ້ນ ຟ້ອນງາມ. ຍອມຮັບວ່າລູກນ້ອງກໍຟ້ອນງາມ. ຕົກມາທີມນີ້ແຫຼະ ມັນ ຊ່ວງປີນີ້ແຫຼະຍັງບໍ່ຈັກສົມບູນ ເພາະວ່າມັນແຕກແຍກກັນແບ່ງທີມ ຄົນຍັງບໍ່ຢູ່ຄົງທີ່. ປີກາຍນີ້ແຫຼະຄົນມັນຄົງທີ່. ແລ້ວກໍປົກກະຕິເຕັມລະບົບນີ້ຈັກຄົນ? 10 ຄົນ. ໂອ້ 10 ຄົນ ບາງທີກໍ 12 ກໍເປັນສາມທີມເລີຍ ທີມລະສີ່ຄົນ. ແຕ່ວ່າອັນ ຖ້າວ່າໄປທີມຮັບງານນີ້ຄືສີ່ຄົນ. ແມ່ນ. ອອກທີມລະສີ່ຄົນ ເພາະວ່າຖ້າງານມາແລ້ວ ສົມມຸດງານມາມັນເປັນມື້ດຽວກັນເດ້ ມັນຊິແບ່ງຄົນບໍ່ຖືກ. ຖ້າຫາກວ່າເອົາໄປທີມນີ້ຫົກຄົນ ແລ້ວກໍເອົາໄປທີມນີ້ຫົກຄົນ ພໍງານມາອີກແລ້ວ ຄົນບໍ່ພໍ ທີມທີສາມ. ອັນນີ້ຂໍອະນຸຍາດຖາມອີ່ຫຼີ ງານໜຶ່ງເຮົາຮັບປະມານເທົ່າໃດ? ກໍຖ້າແຖວເຂດໄກແນວນີ້ກໍ 10 ປາຍລ້ານ. ຖ້າເຂດແຖວບ້ານກໍງານລະ 4 ລ້ານ 5 ລ້ານ. ຕໍ່ມື້ຫຼືຕໍ່ງານ? ຕໍ່ມື້. ຕໍ່ມື້ເນາະ. ຕໍ່ມື້. ແມ່ນ ມັນກະ ຫຼາຍຢ່າງພີ່ນ້ອງ ຄືນ້ອງໆກະ ມັນກະຕ້ອງໄດ້ໄປເນາະ ໄປນອນໄປ ມັນກະຕ້ອງ ຄືເຂົາໄລ່ ຄືມື້ຄືນນີ້ຄືນດຽວ ແຕ່ວ່າເຮົາມານີ້ເປັນມື້ ສອງມື້ແລ້ວນີ້ ແມ່ນບໍ່? ມັນກະເປັນລັກສະນະນັ້ນເນາະ ຖ້າສົນໃຈກະສາມາດທັກໄປທາງເພຈໄດ້ເລີຍເນາະ. ໂດຍ. ທາງເພຈທີມງານ ທາງເພຈ ທາງແອັບກະໄດ້. ທາງເພຈລະແມ່ນທີມງານສາວດົງດອກໄມ້ເນາະ. ແມ່ນ. ແລ້ວກະທາງວັອດແອັບເດ ເບີຈັ່ງໃດ? ເບີ 020 913 67098. ເອົາ ຖ້າຜູ້ໃດທີ່ວ່າຢາກໃຫ້ນ້ອງໆສາວໆໄປຮ່ອນແອວແກ່ງເປັດໃຫ້ເບິ່ງກະຕິດຕໍ່ມາໄດ້ເນາະ. ນີ້ເອົາຜູ້ນີ້ໄປເດີ ຢ່າປະຜູ້ນີ້ເດີນີ້ ສາວປານ້ອຍນີ້ ສາວປານ້ອຍນີ້ຍັງແກ່ງແອວບໍ່ແຮງ ຕ້ອງແກ່ງແຮງກວ່ານັ້ນ ເອົາຈົນແອວຫຼຸດພຸ້ນນະ. ບໍ່ ມັນບໍ່ແມ່ນຢູ່ໃນຟິວຄໍລາເຈນມັນໆບໍ? ໃຫ້ຢູ່ ແຕ່ວ່າທີມງານນີ້ເຂົາບໍ່ກິນ. ເອົາ ບໍ່ອັນນັ້ນດອກພີ່ນ້ອງເອີຍ ມັນກະເປັນສິ່ງທີ່ບໍ່ດີ ບໍ່ຈຳເປັນກະບໍ່ກິນກະໄດ້ດອກ. ບ່າວຕຽງນີ້ບໍ່ກິນເບຍກະເຕັ້ນໄດ້. ສາວລຳວົງນີ້ບໍ່ກິນເບຍກະເຕັ້ນໄດ້. ເຕັ້ນໄດ້ ເຕັ້ນໄດ້. ເພາະວ່າຂ້ອຍລະບໍ່ຢາກໃຫ້ນ້ອງໆເຂົາກິນໃນແບບນັ້ນ ມັນເປັນສິ່ງທີ່ບໍ່ດີ. ແມ່ນໆ ມີຄິວງານຫຍັງແດ່ບໍ່? ພໍຊິໄດ້ແຈ້ງໃຫ້ FC ໄດ້ຮັບຊາບເລີຍ. ມີ ວັນທີ 22 ນີ້ລົງຢູ່ບ້ານດົງດອກໄມ້ເອງ. ແລ້ວກະວັນທີ 27 ລະບ້ານດົງຊອກໂພນໄຊ. ເຈົ້າ. ວັນທີ 1 ລະບ້ານໜອງພັງ. ເຈົ້າ. ໂອ້ ຫຼາຍ ຫຼາຍເນາະ. ບ່າວຕຽງຊິໄປຖ່າຍທຳເພິ່ນອີກງວດໜຶ່ງ ຄືງານທາດເດີ. ໂດຍ. ງານທາດນີ້ຄົນຫຼາຍແຮງ ແລ້ວກະມີ ເຂົາເອີ້ນວ່າ FC ມາຈາກຝັ່ງໄທເນາະ. ແມ່ນ. ເຂົາເຈົ້າມັກ ເຂົາເຈົ້ານິຍົມແຮງ. ໂດຍສະເພາະ FC ຝັ່ງໄທຖາມມາວ່າຕິດຕໍ່ໄປງານຢູ່ຝັ່ງນັ້ນກະຮັບບໍ່? ກະສ່ວນຫຼາຍແຫຼະກະຢາກຮັບຢູ່ ແຕ່ວ່າຍາກ ຄືເມືອງເພິ່ນບໍ່ຢາກໃຫ້ໄປ. ຄັນຄືນັກຮ້ອງເຂົາເຈົ້າອະໄປໄດ້ ແຕ່ທີມງານສາວລຳວົງຢາກຍາກແດ່ໜ້ອຍໜຶ່ງ. ແຕ່ວ່າສົມມຸດຄືທີມງານຢູ່ຝັ່ງໄທເຂົາເຈົ້າເຄຍເບິດ ກະໄປໄດ້. ຢູ່ນະ ແບບເພິ່ນຢ້ານບໍ່ປອດໄພຫັ້ນນະ. ຄັນວ່າທາງຝັ່ງນັ້ນຮັບຜິດຊອບເບິດລະໄປໄດ້. ເຄີຍໄປຢູ່. ມັນກະແນ່ນອນເນາະພີ່ນ້ອງ ອີ່ຫຍັງກະມັນກະຕ້ອງໃຫ້ຖືກຕາມລະບົບລະບຽບ. ເອົາ ເປັນກຳລັງໃຈໃຫ້ທີມງານສາວດົງດອກໄມ້ທຸກຄົນເດີ ຂໍໃຫ້ງານຫຼັ່ງໄຫຼເຂົ້າມາມື້ລະຫ້າງານ 10 ງານພຸ້ນລະ. ເອົາຈົນເພີ່ມຈຳນວນຄົນຂຶ້ນຫຼາຍໆເນາະ. ເອົາຜູ້ນີ້ເປັນຫົວໜ້າທີມ ອີກທີມໜຶ່ງນີ້ແບ່ງໄປໂລດນີ້ເນາະ ສາວປານ້ອຍ. ເອົາ ນີ້ ໃສ່ແດ່ ແລ້ວເດີ. ອໍ ໂຕ ຫຼໍ່ແລ້ວຍັງໃຈດີນຳອີກເວີຍ. ເປີດສຽງຕູ້ເດີ ບໍ່ຊັ້ນສາວລຳວົງບໍ່ຮ້ອນໄດ໋ນີ້. ງານເສີມ ງານເສີມ. ເອົາ ກິນເຂົ້າພີ່ນ້ອງ ບາດນີ້ ນີ້ ໂຕປາມາແລ້ວ. ປາໂຕນີ້ກໍຄືກັບປາໂຕນັ້ນຢູ່ບໍ່? ໂອ້ ປາໂຕນີ້ເປັນຕາແຊບ ແຕ່ວ່າປາໂຕນີ້ງາມ. ຄັນຊິເວົ້າວ່າໂຕນີ້ກໍແຊບ ກໍຊິບໍ່ແມ່ນອາຫານລະ ຈັກໜ້ອຍຊິໂດນດ່າ ຖືກດ່າມາຫຼາຍຈົນຊິນ. ມີໝາກກ້ຽງກໍບໍ່ມີປັນໝູ່ອີກແມ່ນບໍ່? ຫິວຢູ່ຜູ້ດຽວ ບໍ່ໄດ້ເອີ້ນອ້າຍເລີຍ. ຕັ້ງແຕ່ອ້າຍມານີ້ບໍ່ໄດ້ຍິນເລີຍວ່າ ອ້າຍກິນບໍ່ນະ. ຜູ້ນີ້ນະເກັ່ງໄດ໋ ຄອບຄົວ ລ້ຽງຄອບຄົວ. ອໍ ເປັນຫຼານ ເສົາຫຼັກບໍ່ນີ້? ແມ່ນ ເສົາຫຼັກເມືອງ ເສົາຫຼັກເລີຍແຫຼະນີ້. ເສົາຫຼັກເມືອງ ຫຼື ເສົາຫຼັກບ້ານ? ເສົາຫຼັກເຮືອນເນາະ. ຢູ່ເຮືອນ ມີຜູ້ໃດແດ່ຢູ່ນຳ? ມີພໍ່ໃຫຍ່ ແມ່ໃຫຍ່ ພໍ່ແມ່ ນ້ອງ. ຫ້າຄົນ. ແມ່ນ ອ້າຍລະໄປໄທທຳງານ. ແຕ່ເສົາຫຼັກເຕັ້ນລຳວົງລ້ຽງພໍ່ແມ່. ແມ່ນ. ແລ້ວກະພໍ່ຕູ້ແມ່ຕູ້ນຳອີກ. ແມ່ນ. ຄັນອ້າຍໄປຫາຢູ່ເຮືອນນີ້ກໍຮັບຢູ່ບໍ່? ຮັບ. ອ້າຍຊິໄປເບິ່ງວິຖີຊີວິດຂອງສາວດົງດອກໄມ້ຫັ້ນນະ ເອົາໄວ້ວ່າງວຽກກ່ອນເນາະ. ຄືຊິບໍ່ວ່າງດອກ ຄັນບໍ່ນັດນີ້ ເບິດປີນີ້ບໍ່ວ່າງແນ່ນອນລະ. ຊ່ວງດຳນາເດີວ່າງ. ຊ່ວງດຳນາ ວ້າຍ ພໍດີ ໄປດຳນາ ພໍດີໄດ້ວຽກເລີຍເນາະ. ເອົາ ຊິຊວນຜູ້ບ່າວໄປ. ບາງເທື່ອຊິຊວນຜູ້ບ່າວອາເມລິກາເນາະ ເງິນໂດລາ ເຈົ້າບ່າວເງິນໂດລາ. ອັນນີ້ນະເກັ່ງໄດ໋. ມີເຮັດນາພ້ອມ ນາແຊງກໍເຮັດສ່ວນໂຕຕ່າງຫາກອີກ. ໂອ້ ມາໃນນີ້ກໍຫາເງິນ ເມືອກໍຈ້າງຄົນ. ພໍ່ແມ່ເຮັດໄວ້ຖ້າ ກໍເອົາເງິນໃຫ້ເພິ່ນ ເປັນນາສ່ວນໂຕຂອງເພິ່ນເດ້ຊະ. ເຮັດນຳພໍ່ນຳແມ່ກໍຕ່າງຫາກ. ເຮັດຕົວເອງອີກ? ເຮັດຕົວເອງອີກ. ອໍ ຖືວ່າເກັ່ງ. ມີແລ້ວບໍ່ຄົນໃຊ້ເງິນຊ່ອຍ? ບໍ່ມີ. ຢາກໄດ້ຄົນໃຊ້ເງິນຊ່ອຍຢູ່. ໂອ້ຍ ຄັນເອົາຄົນໃຊ້ເງິນຊ່ອຍນີ້ຢ່າຊະນ້ອງເອີຍ. ເອົາມາຫາຊ່ອຍກັນໄຄແລ້ວບໍ່? ເອົານີ້ ອາຫານເຮົາມາແລ້ວ. ໂອ້ ນີ້ບໍ່ຄອບຄົວເພິ່ນ? ໂອ້ ໂອ້ ຄອບຄົວກໍງາມ. ຜູ້ນ້ອຍໆນະແມ່ນບໍ່ຫະ? ລູກສາວ. ຊິນຈາວ ຫຼື ສະບາຍດີ? ມາ ມາທາງພີ້. ອັນນີ້ຍັງບໍ່ທັນໄດ້ແນະນຳເຈົ້າຂອງຊ້ຳ. ເຈົ້າ. ຊື່ແນວໃດເກາະ? ໂອ້ ຊື່ດຳ. ເຫັນຢູ່ເພິ່ນແຊເມື່ອຄືນ ເຂົ້າໄປສ່ອງຢູ່ ເຂົ້າໄປສ່ອງໆຢູ່ເນາະ. ດຳນາຫວ່າງ. ດຳນາຫວ່າງເນາະ. ອໍ ເຮັດດົນແລ້ວບໍ່? ເຮັດ ຫາກໍເຮັດ ຫາກໍເປີດອັນໃຊ້ອັນຫຍັງກໍ ແຕ່ກີ້ກໍໃຊ້ແຕ່ເຫິງແລ້ວ ແຕ່ວ່າຫາກໍມາເປີດອັນໃຫ້ ເປີດໃຫ້ຄົນເບິ່ງ. ແຕ່ກ່ອນລະຖ່າຍເບິ່ງກັບເມຍ. ແມ່ນ. ບາງຄົນແບບມາຖາມວ່າ ອ້າຍວ່າ ເຟສສ້າງລາຍໄດ້ແນວໃດ ວ່າເຂົ້າໄປເບິ່ງຍັງລັອກໂປຣໄຟລ໌ຢູ່. ຢ່າຊະ ບໍ່ຕ້ອງສ້າງດອກ ເຂົາເຈົ້ານະວ່າຢູ່ໃນໂລກສ່ວນຕົວແຫຼະ. ຄລິບໜຶ່ງຢູ່ໃນຕິກຕັອກ ມີຄລິບອັນຄົນໜຶ່ງສອນເນາະ ສອນຊິເສີດໃນເຟສບຸກນີ້ສ້າງລາຍໄດ້ເນາະ ແລ້ວກໍສອນໃຫ້ເປີດໂໝດນັ້ນໂໝດນີ້ນະ ແລ້ວກໍເລີຍເຂົ້າມາເປີດ ໄປແຕ່ເປີດຄົນຫຼາຍເຂົ້າມາຢູ່ເດ້. ເຮົາກໍອັນນັ້ນ ຢູ່ບ້ານກໍແລ່ນສອງແຖວ. ອາຊີບເກົ່າ. ມີລົດເບິດແຖວນັ້ນ ມີຂອງລາວຄັນດຽວ. ມີ ຄັນຄືລາວໄປສອງແຖວ ກໍບໍ່ໄດ້ໄປແລ້ວ. ຊັ້ນຂ້ອຍກໍບໍ່ເຫັນເຈົ້າຕອນເຈົ້າໄປຖ່າຍຢູ່ຄິວຫຼັກ 3. ແມ່ນໆໆ ແມ່ນໆ. ຊ່ວງນັ້ນ ແຕ່ກ່ອນກໍແມ່ນ ຕອນຂ້ອຍແລ່ນໂດຍສານຕັ້ງແຕ່ຄິວລົດ 10 ຕົວເມືອງຢູ່ຫຼັກ 3 ຈົນຍ້າຍມາເພັດມະນີ. ແລ່ນໂດຍສານໄດ໋. ເຈົ້າກໍແລ່ນໂດຍສານ. ແລ່ນໂດຍສານເດີ. ທີແລກນີ້ ຫຼັງຈາກຈົບມາປີ 2008 ເຂົ້າເຮັດການພ້ອມແລ່ນໂດຍສານນຳ. ອໍ ແລ້ວກໍເປີດຮ້ານຖ່າຍຮູບ ຮັບຖ່າຍຮູບ ໂຫຼດເພງ. ສະໄໝນັ້ນແມ່ນຢູ່ນາກາຍບໍ່ມີໃຜເອົາຈາກແຜ່ນຊີດີມາເຂົ້າເປັນ MP3 ໄດ້. ແມ່ນເຮົາເປັນຜູ້ພາເຮັດເບິດລະ ພາເຮັດ ຢູ່ນາກາຍ. ຊ່ວງນັ້ນກໍໄດ້ເງິນຫຼາຍຢູ່ ແລ້ວກໍຍາມຫາເງິນບໍ່ໄດ້ແລ້ວມັນກໍໝົດໄດ້ລະ. ແມ່ນ. ເງິນນີ້ເນາະ ມັນຊິບໍ່ຄືຜູ້ນີ້. ບໍ່ຄືຜູ້ນີ້. ຜູ້ນີ້ບໍ່ຫາກໍໄດ້. ບໍ່ຫາກໍໄດ້. ພຸ້ນຜູ້ຫາເນາະ. ມື້ໃດລັກໄດ້ຫຼາຍຂອງເມຍລະ ມື້ນັ້ນຫາຫຼາຍ, ມື້ໃດລັກໄດ້ໜ້ອຍຫາໜ້ອຍ. ຫາໄດ້ໜ້ອຍເນາະ. ເອົາ ນ້ອງໆ ລົງມືກິນເຂົ້າ. ດຽວບ່າວຕຽງຄຳຂໍໂຕກິນເຂົ້າກ່ອນເດີພີ່ນ້ອງເດີ. ເອົາໄວ້ແລ້ວກິນເຂົ້າກິນນ້ຳຈັ່ງມາລົມກັນໃໝ່ເນາະ ກັບທີມງານສາວດົງດອກໄມ້ນີ້. ປາດໂທ້ ຫາກໍໄດ້ມາສຳຜັດແບບໃກ້ຊິດກັນຄັ້ງແລກເນາະ. ຄັ້ງແລກເນາະ. ເຮົາກໍໄດ້ ຄັ້ງທຳອິດເລີຍ. ເອົາ ກິນເຂົ້າ ກິນເຂົ້າ. ຂອບໃຈທາງຜູ້ສະໜັບສະໜູນພີ້ແຫຼະ ທາງສາຂາເບຍສະຫວັນ ທີ່ເຮົາກະສາມາດຊື້ໄດ້ເນາະພີ່ນ້ອງເນາະ, ສັ່ງໄດ້ຢູ່ໃນແຂວງຄຳມ່ວນ, ບໍລິຄຳໄຊ, ວຽງຈັນ, ນະຄອນຫຼວງ ກະສາມາດ ສີ່ແຂວງ. ສີ່ແຂວງນີ້ສາມາດສັ່ງຊື້ໄດ້ສະບາຍເນາະ ຄືບໍລິຫານງານ. ອື່ນເນາະ ແຂວງອື່ນ ເປັນຕົວແທນຈຳໜ່າຍ. ໂອ້ ໃຫ້ເບິ່ງດູພີ່ນ້ອງ ນີ້ໆໆ ລົດນີ້ ພີ່ນ້ອງເຄີຍເຫັນບໍ່ລົດນີ້? ລົດຫຍັງນີ້? ຜູ້ໃດຮູ້ແນ່ວ່າລົດຫຍັງ? ລົດຫຍັງນໍນີ້ເນາະ? ຜູ້ໃດຮູ້ແນ່? ຜູ້ໃດຮູ້ເມັນບອກແດ່ ວ່ານີ້ລົດຫຍັງ? ບ່າວຕຽງເອີ້ນລົດສະແລວເນາະ. ບ້ານພວກເຈົ້າໄດ້ເອີ້ນຫຍັງເນາະ? ລົດຫຍັງເນາະ? ໂອ້ ພີ່ນ້ອງເອີຍ ເບິ່ງບໍລິສັດເພິ່ນ ໜ້າຈະເປັນບໍລິສັດຂົວທາງເນາະ. ບ່າວຕຽງຄຳໃຫ້ເບິ່ງເນາະ ມີທໍ່ ມີຫຍັງອີກເນາະ. ດຽວໃຫ້ເບິ່ງອີກ ນີ້ຄືລົດຍຸກສະໄໝໂຊວຽດພຸ້ນບໍນີ້ພີ່ນ້ອງ ສົງຄາມເຢັນ ໜ້າຈະປົດປະຈຳການແລ້ວ. ຄືແຕ່ກ່ອນລະແມ່ນເຫັນດຸນະເນາະ ລົດອັນນີ້ເຂົາເຈົ້າຈະໃຊ້ແກ່ໄມ້ໃນເມື່ອກ່ອນ ແຕ່ຍຸກນີ້ເບິດແລ້ວ ບໍ່ໄດ້ໃຊ້ແລ້ວເນາະນີ້. ເປັນລົດສະແລວ ລົດວິນ ຈະມີໂຄງຮ່າງຂຶ້ນມານີ້ເນາະ ໄວ້ດຶງເປັນສາຍກາບ ມີວິນເນາະ. ເບິ່ງ ຜູ້ໃດເຄີຍ ຜູ້ໃດເຄີຍເຫັນນະເນາະ ເພິ່ນຈະໃຊ້ອັນນີ້ ບ່າວຕຽງເອີ້ນຂະໜາງ ຂະໜາງໄມ້ເນາະ. ອັນນີ້ເວົ້າຕາມພາສາບ້ານໆບ່າວຕຽງເລີຍເດີ ທີ່ບ່າວຕຽງເວົ້ານີ້ກໍໄດ້. ຄັນວ່າມັນບໍ່ຖືກກັບພາສາທ້ອງຖິ່ນແຕ່ລະທ່ານກໍຂໍໂທດຂໍອະໄພນຳຫຼາຍໆ. ນີ້ເບິ່ງລົດ ໂອ້ ລົດສະແລວ ມີວິນນີ້ເດ້ພີ່ນ້ອງນີ້ ເຫັນບໍ່? ໄປເຖິງໃສເຖິງກັນເລີຍນີ້ ສາຍກາບ. ໂອ້ ຜູ້ໃດເຄີຍເຫັນແດ່ ຜູ້ໃດເຄີຍເຫັນແດ່ ເມັ້ນມາດູວ່າຢູ່ບ້ານພວກທ່ານເອີ້ນຫຍັງເນາະ ຄຳສັບທ້ອງຖິ່ນເນາະ. ແຕ່ວ່າບ່າວຕຽງຄຳນີ້ເອີ້ນລົດສະແລວ. ຢູ່ນີ້ມີສອງຄັນພີ່ນ້ອງ ດຽວເຮົາຂຶ້ນໄປເບິ່ງນະ. ອຶບ ນີ້ຫ້ອງຂັບກໍຊິປະມານນີ້. ໂອ້ ເອົາ ທ່ານໃດຮູ້ແດ່ວ່າລົດຫຍັງກະເມັ້ນມາເນາະ ພີ່ນ້ອງເນາະ ເມັ້ນມາເບິ່ງດູ ຍັງເຫັນຢູ່ໃສແດ່ລົດແບບຊີ້. ເອົາ ນັ້ນກໍຄືເລື່ອງລາວດີໆໃນມື້ນີ້ເນາະພີ່ນ້ອງ ທີ່ບ່າວຕຽງຄຳເດີນທາງມາໄຊບົວທອງ ກະພໍດີໄດ້ມາພົບພໍ້ກັບສາວບ້ານດົງດອກໄມ້ພີ່ນ້ອງເອີຍ ເປັນສາວລຳວົງຍ້ອນຍຸກຂອງເມືອງໜອງບົກເນາະ ເຊິ່ງເປັນວັດທະນະທຳທາງດ້ານສິລະປະເນາະ ເປັນມໍລະດົກຂອງເມືອງບົວລະພາກໍວ່າໄດ້ເນາະ ໃນການຟ້ອນລຳວົງຍ້ອນຍຸກ ກະເປັນ ຄັນຊິວ່າແລ້ວກະຈະເປັນວັດທະນະທຳໜຶ່ງທີ່ຄວນຈະສືບທອດຕໍ່ໄປເລື້ອຍໆເນາະພີ່ນ້ອງເນາະ ສຳລັບການຟ້ອນລຳວົງຂອງສາວດົງດອກໄມ້ເນາະ ກະມີຊື່ສຽງໂດ່ງດັງ ສ້າງຊື່ສຽງໃຫ້ກັບເມືອງໜອງບົກຫຼາຍເລີຍແຫຼະເນາະ ເຮັດໃຫ້ຄົນຮູ້ຈັກລຳວົງຍ້ອນຍຸກ ແລ້ວກະມີຫຼາຍໆຄົນທີ່ເອົາໄປ cover ເນາະ ບໍ່ວ່າຈະເປັນທ່າເຕັ້ນ ຫຼື ອີ່ຫຍັງ ແຕ່ຊ່ວງນີ້ເພິ່ນແບນໄປສອງສາມທ່າເນາະ ກະເຮັດໃຫ້ຊື່ສຽງອາດຈະເຮັດໃຫ້ອັນນ່າ ສີສັນເນາະ ສີສັນໃນການຟ້ອນການເຕັ້ນມັນກະຈັ່ງໃດ ມັນບໍ່ມີຄວາມຄຶກຄື້ນຫັ້ນນະເນາະ. ຖ້າເປັນໄປໄດ້ກໍຢາກໃຫ້ເພິ່ນບໍ່ແບນທ່າເຕັ້ນເຫຼົ່ານັ້ນເນາະ ກໍມີທ່າເດ້ງໜ້າເດ້ງຫຼັງຫັ້ນແຫຼະພີ່ນ້ອງເອີຍ. ຕາມທີ່ຄວາມຄິດບ່າວຕຽງຄຳຄິດກໍໜ້າຈະບໍ່ພໍຊິເປັນອີ່ຫຍັງຫຼາຍເນາະ. ນີ້ກໍໜ້າເສຍດາຍ ກໍລໍເພິ່ນປົດໃຫ້ຢູ່ເນາະ. ເອົາ ດຽວບ່າວຕຽງຄຳຂໍຈົບໄວ້ພຽງສ່ຳນີ້ກ່ອນເນາະ ເອົາໄວ້ໂອກາດໜ້າພໍ້ກັນ EP ໜ້າ ບ່າວຕຽງຄຳຈະໄປບ້ານປາກກວາຍເດີ. ດຽວຕິດຕາມນຳກັນ. ສະບາຍດີ.